ນີ້ກໍໄປຫາຍິງເນາະ ຫາຍິງແຖວ ແຕ່ວ່າເຮົາຍ່າງໄປມັນກໍໄກເຕີບພຸ້ນແຫຼະ ຍັງບໍ່ທັນໄດ້ຮອດ. ນີ້ກໍອອກມາແຕ່ເຊົ້າພຸ້ນແຫຼະ ອອກມາໃຫ້ ແຕ່ບ້ານປະມານຢູ່ 5 ໂມງ ນີ້ກໍຍັງບໍ່ທັນໄດ້ຮອດ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ໂອ້ ເມື່ອຍ ບໍ່ທັນເລີຍຢູ່ກົກໄຮ່ນີ້. ເສັ້ນທາງມາແຕ່ບ້ານກໍໄກເຕີບ. ເຮົາຊິໄປຖ້າເນາະ ໄປຍິງນົກຢູ່ກົກໄຮ່ ແລະ ນີ້ເຫັນບໍ່ ກຳລັງມືດຢູ່ເລີຍ ອອກມາຈາກບ້ານ ແຕ່ໄປມັນກໍໄກເຕີບແລ້ວນີ້. ອັນນີ້ກໍປະມານຢູ່ຮອດຫ້ວຍແລ້ວ ຮອດຫ້ວຍແລ້ວກໍຊິໃກ້ອັນຕົ້ນໄມ້ແລ້ວ. ໃກ້ຊິຮອດແລ້ວນີ້. ໃກ້ຊິຮອດກົກໄຮ່ແລ້ວ ແຕ່ວ່າມັນກໍກົກໄຮ່ ແຕ່ວ່າມັນບໍ່ກິນ. ນີ້ ໂອ້ ນີ້ເດ້ ນີ້ກໍໃກ້ຮອດແລ້ວນີ້ ເດ້ ໃກ້ຊິຮອດແລ້ວນີ້ ເດ້ ເດ້ຕົ້ນມັນ ຕົ້ນກົກໄມ້ໄຮ່ນະ ແຕ່ວ່າມີແຕ່ນົກນ້ອຍໆກິນນີ້ ສູງເຕີບເລີຍນີ້ ນີ້ເຫັນບໍ່ ສູງເຕີບເລີຍນີ້. ນີ້ແຫຼະຜົນທີ່ໄດ້ມື້ນີ້ ໄປໝົດມື້ເລີຍ ບໍ່ໄດ້ ໝານບໍ່ພີ່ນ້ອງ? ໄດ້ກະເຫຼັ້ນສາມໂຕ.